ພີ່ນ້ອງເອີຍ ໂອ້ຍ ວ້າວ ພີ່ນ້ອງເອີຍ. ເຄີຍມາມື້ໃດ? ມື້ອື່ນ. ມື້ອື່ນ. ເຄີຍຫຼາຍບໍ່? ຜູ້ບ່າວຫຼາຍບໍ່? ມື້ໃດເຄີຍຊິມາ? ເຄີຍບໍ່? ແມ່ນ. ມື້ອື່ນ. ມື້ອື່ນ. ເຄີຍມາແຕ່ໃສ? ບ້ານປະຈາຕຽນ. ບ້ານປະຈາຕຽນ. ເອົາ ທັກທາຍສະບາຍດີຍາມເຊົ້າໆ ພີ່ນ້ອງເອີຍ. ກະມື້ນີ້ກະມີງານອີກພີ່ນ້ອງເອີຍ. ໂອ້ ເພາະວ່າງານຕິດໆເລີຍພີ່ນ້ອງເອີຍ. ເຮົາກະຊິໄດ້ໄປເບິ່ງວ່າເຂົາເຈົ້າເຮັດຫຍັງແດ່ພີ່ນ້ອງເອີຍ. ເພາະວ່າມື້ນີ້ກະເປັນມື້ທີ່ວ່າເຂົາເຈົ້າກະກຽມເນາະ, ເຂົາເຈົ້າກະກຽມງານດອງ, ງານດອງໃນປະເພນີບ້ານເຮົານີ້ແຫຼະພີ່ນ້ອງເອີຍ. ກະເຂົາເຈົ້າເອົາ ຄົນໃນບ້ານເຮົາກະເອົາຜົວພຸ້ນ ພີ່ນ້ອງ ຢູ່ປະຈາຕຽນ ບ້ານປະຈາຕຽນພີ່ນ້ອງ. ກະເຄີຍມາກະມື້ອື່ນໄດ໋ ແຕ່ວ່າມື້ນີ້ກະມື້ກະກຽມສອງສາມມື້ແລ້ວພີ່ນ້ອງ ມື້ທີ່ວ່າກະກຽມເບິ່ງ. ທາງຫຼັງກະຈະເປັນເຂົາເຈົ້າເຮັດຟາມ ຟາມບ່ອນເຄີຍຢູ່ ບ່ອນທີ່ເຂົາເຈົ້າຕ້ອນຮັບເຄີຍພີ່ນ້ອງ. ເບິ່ງເຂົາເຈົ້າກະຕົກແຕ່ງງາມເດ້ພີ່ນ້ອງ. ໄປຈັ່ງໃດກໍໄປຕິດຕາມ ແລະ ຮັບຊົມນຳກັນໄປພີ່ນ້ອງ. ອັນນີ້ກໍຈະເປັນບ່ອນທີ່ເຂົາເຈົ້າຕົກແຕ່ງພີ່ນ້ອງ. ໂອ້ ສຸດຍອດຫຼາຍພີ່ນ້ອງ. ໂອ້ ງາມຫຼາຍ ແບບປະເພນີບ້ານເຮົາກະແບບລຽບງ່າຍເດ້ພີ່ນ້ອງເອີຍ. ອັນນີ້ແຕ່ວ່າເຂົາເຈົ້າແບບມີຄວາມຄິດເລັກໆນ້ອຍໆ ເຂົາເຈົ້າກະຕົກແຕ່ງງາມພີ່ນ້ອງເອີຍ. ເຂົາເຈົ້າກໍເອົາແບບກ້ານໝາກພ້າວເນາະ ກ້ານໝາກພ້າວມາເຮັດປະຕູບ່ອນທີ່ເຄີຍເຂົ້າພີ່ນ້ອງ. ນີ້ເຂົາເຈົ້າກໍຕົກແຕ່ງແບບງົດງາມຫຼາຍພີ່ນ້ອງ. ນີ້ ສຸດຍອດຫຼາຍ. ບ່ອນນັ້ນກໍຈະເປັນບ່ອນຟາມທີ່ເຂົາເຈົ້າກະຢູ່. ຕອນແລງແມ່ນເຂົາເຈົ້າກະຊິໄດ້ແຫ່ເຄີຍເກົ່າພີ່ນ້ອງ ເພາະວ່າກະມື້ອື່ນກະຊິໄດ້ຕ້ອນຮັບເຄີຍໃໝ່. ຈຸດນີ້ກະເປັນຈຸດທີ່ເຂົາເຈົ້າໜຶ້ງເຂົ້າ ໜຶ້ງເຂົ້າແລ້ວກະເຮັດກິນພີ່ນ້ອງເອີຍ. ຈຸດນີ້ແຫຼະ ອັນນີ້ກະເຂົາກະຊິໄດ້ມຸງອີກເດ້. ໂອ້ ເຮັດຫຍັງນີ້ຫອມ? ຮະ? ມາພໍ້ສາວຫອມອີກແລ້ວພີ່ນ້ອງເອີຍ. ຕົ້ມແບງ ພາສາລາວວ່າຈັ່ງໃດ? ບໍ່ຮູ້. ມື້ນີ້ເຈົ້າມາເຮັດໂກເປີຢູ່ນີ້ບໍ່? ອັນນີ້ແມ່ນເຂົ້າຕົ້ມເບິດເນາະ? ແມ່ນ. ວ້າວ ພີ່ນ້ອງເອີຍ ເຂົ້າຕົ້ມເບິດ. ກຳລັງຟົດ ກຳລັງຟົດ. ຕົ້ມແຕ່ເຊົ້ານີ້ບໍ່? ຈັກໝໍ້? ໜຶ່ງ ສອງ ສາມ ສີ່ໝໍ້ພີ່ນ້ອງ. ໂອ້ ຕົ້ມນີ້ຕົ້ມເພື່ອຫຍັງ? ຕົ້ມເອົານ້ຳຈາ. ຕົ້ມເອົານ້ຳຈາ. ຕົ້ມຕ້ອນຮັບເຄີຍເນາະ. ເຄີຍມາມື້ໃດ? ມື້ອື່ນ. ມື້ອື່ນ. ເຄີຍຫຼາຍບໍ່? ຜູ້ບ່າວຫຼາຍບໍ່? ຊິໄດ້ເຫັນຜູ້ບ່າວທາງປະຈາຕຽນແມ່ນບໍ່? ມື້ອື່ນເນາະ. ຈະໄດ້ກະມາພໍ້ກັນພີ່ນ້ອງ. ຜູ້ບ່າວຜູ້ສາວປະຈາຕຽນຄືຊິຫຼາຍຢູ່. ອັນນີ້ກໍຈະເປັນເຂົ້າຕົ້ມເບິດໄດ໋ນີ້. ມື້ນີ້ກໍເປັນມື້ທີ່ວ່າເຂົາເຈົ້າກະກຽມແລ້ວພີ່ນ້ອງ. ບ່ອນນີ້ບ່ອນທີ່ເຂົາເຈົ້າກະຊິໄດ້ຕ້ອນຮັບເຄີຍໄດ໋ພີ່ນ້ອງເອີຍ. ບ່ອນທີ່ເຂົາເຈົ້າຈະຕ້ອນຮັບເຄີຍມື້ອື່ນ. ແຕ່ມື້ນີ້ເຂົາເຈົ້າກະກະກຽມເບິ່ງ. ເຂົາເຈົ້າກະມຸງເອົາແບບແຜ່ບັດ ເອົາແບບທຳມະດາເດ້ພີ່ນ້ອງ. ມື້ອື່ນກະມາພໍ້ກັນ. ເຄີຍກະຊິມາຢູ່ນີ້ແຫຼະພີ່ນ້ອງ. ຫຼັງຈາກເຄີຍມາກະບໍ່ໃຫ້ເຂົ້າກ່ອນເດ້. ເຂົາເຈົ້າກໍໃຫ້ຢູ່ນອກກ່ອນ. ຫຼັງຈາກເວົ້າຄວາມກັນແລ້ວ ເຂົາເຈົ້າກໍໃຫ້ເຂົ້າ. ເບິ່ງຈັ່ງໃດກໍຊິໄດ້ໄປເບິ່ງວ່າມີໃຜແດ່ໄປເຮັດໂກເປີຢູ່ນີ້ພີ່ນ້ອງ. ປ້າ ຜູ້ສາວນ້ອຍ ມີຕາໂກເປີບໍ່? ຮະ? ຕາໂກເປີ. ອັນນີ້ກະຈະເປັນໄກ່ພີ່ນ້ອງເອີຍ. ໄກ່ທີ່ເຄີຍມາສົ່ງມື້ວານນີ້ພີ່ນ້ອງເອີຍ. ເຄີຍມາສົ່ງມື້ວານນີ້ ກະບໍ່ຮູ້ວ່າຈັກເທົ່າໃດໂຕ ແຕ່ວ່າຫຼາຍໂຕ ໄດ້ປະມານ 10 ປາຍພີ່ນ້ອງເອີຍ. ຕາມປະເພນີເຮົາກະ ງານໃນການເຮັດດອງກະຕ້ອງມາສົ່ງກ່ອນເດ້ພີ່ນ້ອງ. ສົມມຸດວ່າໄປສົ່ງມື້ນີ້ເນາະ ໄປສົ່ງມື້ນີ້ແລ້ວກະມື້ອື່ນເຄີຍຕ້ອງມາ ເພາະວ່າສັດແມ່ນຕ້ອງມາສົ່ງກ່ອນພີ່ນ້ອງ. ກະແບ້ໂຕໜຶ່ງ ແບ້ ແບກະເຄີຍເອົາມາ ຄືຊິແມ່ນເຄີຍເອົາມາແລ້ວພີ່ນ້ອງ. ອັນນີ້ແມ່ນເຂົາເຈົ້າກະຕາກໝາກເຜັດອີກ ເພາະວ່າມັນແດດ ມື້ອື່ນກະຊິໄດ້ຕຳ ແລ້ວກະໃຫ້ເຄີຍເຮັດກິນເຮັດຫຍັງແຫຼະ. ໂອ້ ມີຫຍັງ ອາຫານຫຍັງນີ້ນະ? ອາຫານໄກ່ແລ້ວບໍ່? ອາຫານໄກ່. ໂອ້ ຊິໃຫ້ຜູ້ໃດກິນ? ບ່າວຈັນ ຊິໃຫ້ຜູ້ໃດກິນ? ໃຫ້ຜູ້ອື່ນ. ໃຫ້ຜູ້ອື່ນ. ໂອ້ ອັນນີ້ກະໝາກຫຸ່ງຊິເຮັດຕຳ ຕຳມື້ອື່ນບໍ່? ຕຳໝາກຫຸ່ງມື້ອື່ນວັນນີ້ນະ. ຊິເຮັດຂາຍບໍ່? ອັນນີ້ກະຈະເປັນເຮືອນຄົວທີ່ເຂົາເຈົ້າກະກຽມ. ປ້າ ມາພໍ້ຜູ້ສາວເທິງອີກແລ້ວ. ພໍ້ເທື່ອໃດສາວເທິງກະຍິ້ມຕະຫຼອດເດ້. ເອີຍ ກະລະອອດທັງ ແບບເຮົາ ຜູ້ສາວບ້ານເຮົາຈັບໄດ້ພີ່ນ້ອງເອີຍ ເຮົາກະດຶງໂລດແຫຼະ. ຕະຫຼົກຫຼາຍ ສາວເທິງກະຍິ້ມຕະຫຼອດ. ບໍ່ ສາວເທິງ ມື້ນັ້ນເຈົ້າຄືບໍ່ໄປເຮັດອັນນີ້ແນມ ໄປຊ່ວຍງານດອງນະ ເຈົ້າຄືບໍ່ໄປ? ໄປ ໄປ. ໄປບໍ່ໄປ? ອ້າວ ມື້ນັ້ນເດ້ຊະ ຍັງບໍ່ຮອດ. ອ້າວ ມື້ເຮົາໄປຫາມື້ນັ້ນ ຕອນໃດ? ກັບບຸນຕາຫັ້ນເດ້. ບັງເລະລູກ ຕະໄງເລະ ຕະໄງໃຫ້ເປີ ຕະໄງໃຫ້ປະທາຍເມື່ອຍຂຶ້ນນະ ຕົ້ນຜູ້ຊ່ວຍປານໃດ ຢາເຕີ ເຂົ້າກັບໜໍ່ໄມ້ ເລະອາເວຍແມ ອາເວຍບັນດອ ຮະ ອາເວຍກະລັນດອ ຮະ ເງິນ ເລະອາເວຍແມ ປຣາເຮີມອາເວຍແມເນາະ ປົນລະເວຍແມເນາະ. ເຮົາກະມາພໍ້ສາວເທິງອີກແລ້ວພີ່ນ້ອງເອີຍ. ອັນນີ້ສາວຫຍັງ ສາວເລັກບໍ່? ສາວເລັກ ເລັກ ເລັກ ເລັກ. ມີສັນຍານຢູ່ນີ້ ມີບໍ່ສັນຍານ? ມີ. ຢູ່ນີ້ເພິ່ນມີເນາະ. ໄປແລ້ວແມ່ ໄປເອົາອັນນັ້ນ ໄປຊື້ບັກຖຽມມາ ສາວເທິງ ໄປຊື້ບັກຖຽມ. ບໍ່ມີເງິນນະ ຄັນເຈົ້າໃຫ້ເງິນເຈົ້ານະ ຂ້ອຍກະຊື້. ບໍ່ມີເງິນ ມັນໄດ້ແປງແລ້ວໜ້າຈໍໂທລະສັບ ໂທລະສັບເພ ບໍ່ໄດ້ເພ ຮະ ເພ. ຄືຊິອາລົມບໍ່ດີ ເບິ່ງສາວເທິງ. ອາລົມບໍ່ດີເຮັດຫຍັງ? ຊິເຮັດອີ່ຫຍັງນີ້ແມ່ມາ? ຮະ ເຮັດໝາກຫຸ່ງ. ໂດຍ. ອັນນີ້ຊິເຮັດໝາກຫຸ່ງ ເຈົ້າເຮັດເປັນບໍ່ໝາກຫຸ່ງ? ບໍ່ ເຈົ້າຊິເຮັດໝາກຫຸ່ງ ຊິເຮັດແນວໃດໝາກຫຸ່ງ? ເຈົ້າເຮັດເປັນບໍ່ໝາກຫຸ່ງ? ກິນເປັນ ກິນເປັນ ແມ່ລໍດູປາກມານີ້ກ່ອນ. ສາວເຂົາເຈົ້າວ່າຊິເຮັດໝາກຫຸ່ງພີ່ນ້ອງເອີຍ ຊິເຮັດຕຳໝາກຫຸ່ງ ແມ່ນຊິເຮັດໝາກຫຸ່ງ ໃຜຊິເຮັດເປັນໝາກຫຸ່ງ? ດັງເລີຍແກ. ຊິເຮັດຕຳໝາກຫຸ່ງໃຫ້ແຂກກິນບໍ່? ມື້ໃດເຄີຍຊິມາ? ເຄີຍບໍ່? ແມ່ນ. ມື້ອື່ນ. ມື້ອື່ນ. ເຄີຍມາແຕ່ໃສ? ບ້ານປະຈາຕຽນ. ບ້ານປະຈາຕຽນ. ມື້ນີ້ແມ່ນມື້ກຽມເນາະ. ກຽມແມ່ນຫຼາຍມື້ ຫຼາຍມື້ ຫຼາຍມື້ບໍ່? ຈັກມື້ແລ້ວທີ່ເຈົ້າກຽມ? ຮະ? ຈັກມື້ແລ້ວທີ່ເຈົ້າກຽມນີ້? ກຽມງານດອງນີ້ຈັກມື້ແລ້ວ? ຮະ? ເຮັດຈັ່ງໃດຈິ? ເຮັດຈັ່ງໃດຈິ ຕາກະເບີ? ເຮັດຈັ່ງໃດ ເຮັດຈັ່ງໃດແກ ເຮັດຕາແກ ເອັມເດປະ ຫັ້ນນະ ໂບຈັ່ງໃດ ສີມືນີ້ເນາະ ສີມືນີ້ເນາະ. ປ້າ ບັນຍາກາດແດດແຮງອີ່ຫຼີພີ່ນ້ອງເອີຍ. ບັນຍາກາດມື້ນີ້ນະ ບັນຍາກາດມື້ນີ້ແມ່ນກະໄດ້ໃຈ ກະຄືຕອນນີ້ແມ່ນເຂົາເຈົ້າກະມາແຕ່ໄປຕັກນ້ຳພີ່ນ້ອງເອີຍ ເພາະວ່າບ້ານເຮົາກະບໍ່ໄດ້ມີນ້ຳ ບໍ່ໄດ້ມີນ້ຳໃຊ້ນ້ຳອາບ ເວົ້າຈັ່ງຊັ້ນແຫຼະພີ່ນ້ອງເອີຍ. ເຂົາເຈົ້າກໍມາຕັກກະໄກເຕີບເດ້. ສອງກະຕິກພຸ້ນ ກະເພື່ອຕ້ອນຮັບເຂີຍມື້ອື່ນໄດ໋. ມື້ນີ້ກະເປັນມື້ທີ່ວ່າເຂົາເຈົ້າກະກຽມ. ບັນຍາກາດກະແດດແຮງອີ່ຫຼີພີ່ນ້ອງເອີຍ. ປໍ ພີ່ນ້ອງເອີຍ ແຮງອີ່ຫຼີສາວເທິງນີ້. ມາຫຍັງນີ້ສາວເທິງ? ມາຫຍັງນີ້ນະ? ເຂົ້າຕົ້ມບໍ? ເຂົ້າຕົ້ມມາເຢີ ເຕີຍຕານັ້ນລະ ຊິ ຮະ ໂອ້ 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 ກະຄັກເດີ ກະຄັກເດີ ກະຄັກເລີ ປະລວະເດ້ ເອັນລາກະແບນໆເລີ. ໂອ້ ສາວຫອມພີ່ນ້ອງເອີຍ ແຮງອີ່ຫຼີ. ສຸກແລ້ວ ແຕ່ວ່າໂຕນີ້ກະຊິໄດ້ຕົ້ມອີກ. ແມ່ນມັນເຫຼືອບໍ່? ຮະ? ມັນເຫຼືອບໍ່? ຝົນກະຕົກພີ່ນ້ອງເອີຍ. ເບິ່ງນີ້ນະ ຝົນກຳລັງຕົກນີ້. ໂອ້ ຫັກ ຫັກ ຫັກ. ໄປຢ່າງລໍກໍລໍແບບນີ້. ຈະໄປໃສ? ຮະ? ມາ ມາ ຊ່ວຍມາ ຊ່ວຍບໍ່? ພີ່ນ້ອງເອີຍ ໂອ້ຍ. ເພິ່ນດັບຮອດໄຟພຸ້ນ ເພາະວ່າມັນໜັກ. ໂທຕາບໍ່? ບໍ່ ໄດ້ປາຍຍົບບໍ່? ມັນຍົບ ເພື່ອຊິສຸກຕົ້ມໝົດມື້ໄດ໋. ອັນນີ້ກໍສຸກແລ້ວນີ້ ຕອງກໍຫາຍວດ ນີ້ກໍຕໍ່ ຕໍ່ອີກ ນີ້ ປໍ ວ້າ ຕ້ອງໄດ້ເຄຍຂີ້ຖ່ານ ຖ່ານອອກ ເພາະວ່າມັນເຕັມເດ້ ເວລາເຮົາດັງດົນໄປດົນໆ ມັນກໍເຕັມ. ແນວໃດບໍ່ນຳ ບໍ່ດັງບໍ່? ສະເທິງ ບໍ່ດັງແລ້ວບໍ່? ເຕົານີ້ນະ ຕະເບິດອາຍຸເນາະ ອາຍຸ ເຄຍອອກໃຫ້ຍັງຊະ ຮຽກຕັກແດດແຕ່ກ່ອນເອົາໄມ້ວາງອັນມັນເລີຍ ເອີ ມັນບໍ່ລຸກແລ້ວເນາະ. ເບິ່ງບັນຍາກາດຢູ່ບ້ານ ກະຝົນກະຊິຕົກແລ້ວເດ້. ຟືນນີ້ເຂົາເຈົ້າກໍໄປເອົາເດ້. ໝົດບໍ່? ຟືນນີ້ໝົດບໍ່? ເຍະບໍ່? ເອີ ເຍະ ໂດນເຍະ ຄືເອົາຫຼາຍແທ້ເນາະ. ຕັ້ງແຕ່ປັດໄປ ໄຫນລວມປັດເລີຍນັ້ນນະ. ເປັນຫຍັງ? ເປັນຫຍັງ? ເປັນຫຍັງຊອມ? ປັດຊິບໍ່? ວິທີດັບໄຟ ເຄລຍເລີຍ ແວັດແລ້ວກໍແວັດເລີຍ. ລອງຢຽບເບິ່ງແມ່ເປົາ ປົດເກີບເບິ່ງ. ປົດເກີບໄດ້ ຕາຍປົດເກີບນະ. ຢ້ານວ່າມີຂອງດີຈາກຜູ້ບ່າວຫຼວງພະບາງ. ຂະຫຍັນອີ່ຫຼີພີ່ນ້ອງເອີຍ ສຸດຍອດ. ຄັນບໍ່ດຸນີ້ບໍ່ໄດ້ເດ້ ເຮັດແບບເປັນໄທຄູນີ້ພີ່ນ້ອງເອີຍ. ຖ້າຂີ້ຄ້ານແມ່ນເຂົາໄລ່ເມືອໄດ້ຢູ່ບ້ານເຮົາໄດ໋. ຜູ້ໃດຂີ້ຄ້ານແມ່ນໄລ່ເມືອໂລດ ຜູ້ໃດດຸກະຊົມເຊີຍ ຊົມເຊີຍພີ່ນ້ອງເອີຍ. ຈັບກໍກັດກໍໄປອັດກໍໄດ້ຫັ້ນນະ. ໂອ້ຍ ໜັກອີ່ຫຼີພີ່ນ້ອງເອີຍ. ເຈັບເສຍໂອນະ ທະແຍະທາງ ຕຶງໜ້ອຍເຈົ້າ. ຄັກເນາະ ອາຈານໃນດຸເນາະ. ອາຈານໃນດຸເນາະ ເຮັດວຽກເນາະ. ຍອດ. ອັນນີ້ກໍຄືຫຼັງຈາກເຮົາຕົ້ມແລ້ວພີ່ນ້ອງ ຕົ້ມແລ້ວກໍຊິໄດ້ເອົາໄວ້ເປັນໝໍ້ຕົວນັ້ນອີກ ກໍຊິໄດ້ຕົ້ມຕໍ່ເດ້. ມື້ເຄີຍມາບໍ່? ນະ ຫຼຽວເຄີຍຈັ່ງໃດເດ? ເຄີຍເຫຼີ? ເຄີຍຫະ. ເຄີຍຄືກັນ. ໃຫ້ເຄີຍ. ເຄີຍຫະ. ດຽວເດາະເຄີຍ. ຈະໄດ້ຕອນນີ້ໂສດຄືເກົ່າບໍ່ສາວເທີ? ໂສດນະ. ໂສດຄືເກົ່າບໍ່? FC ບໍ່ທັກຫາບໍ່? FC ທັກຫາໄດ້. FC ທັກຫາໄດ້. ມື້ນັ້ນ FC ບໍ່ໄດ້ທັກຫາບໍ່? ຂ້ອຍບໍ່ໄດ້ເຫັນເລີຍ. ຢ້ານຈະບໍ່ມີສັນຍານບໍ່ຈັກ? ບໍ່ມີສັນຍານ ແຕ່ຂ້ອຍເນັດກໍບໍ່ມີ. ບໍ່ມີເນັດເນາະ. ຊິໃຫ້ FC ເຕີມໃຫ້ເດີ. ເອົາບໍ່? ຈັກພັນ? ຢາກໄດ້ຈັກພັນ? ຈັກພັນຢາກໄດ້? ຢາກໄດ້ແສນໜຶ່ງກໍໄດ້. ແສນໜຶ່ງກໍໄດ້. ວ່າບັດໜຶ່ງແສນໜຶ່ງ. ວ້າ ສາວຫອມງາມອີ່ຫຼີມື້ນີ້.